ມາ ດຽວມື້ນີ້ເຮົາຈະກັບເຂົ້າມາກ່ຽວກັບການຕັ້ງຄ່າ One Product Selection. ໃນທີ່ນີ້ທີ່ບົດຮຽນຜ່ານມາເຮົາໄດ້ເຮັດໂຕນີ້ໄປລະ Info Section. ບາດນີ້ເຮົາຈະມາ One Selection ກ່ຽວກັບການເຮັດໂປຣໂມຊັນ Hot Deal ນີ້ເນາະ. ເວລາລູກຄ້າເຂົ້າມານີ້ເນາະ ເຮົາສາມາດປ່ຽນໂຕນີ້ໄດ້ເບິດເລີຍ ຕັ້ງຄ່າໂຕນີ້ ແລະ ກຳນົດວັນເວລາທີ່ວ່າມັນໝົດອາຍຸໄດ້ ແລ້ວກໍສາມາດໃສ່ຄູປອງໄດ້. ຢ່າງເຊັ່ນວ່າສິນຄ້າໃດທີ່ວ່າເຮົາຢາກໂຊໃຫ້ລູກຄ້າເຫັນ ເຮົາກໍສາມາດເອົາຂຶ້ນມາໃນນີ້ໄດ້ເລີຍ. ເຮົາໄປເບິ່ງວິທີການເຮັດເລີຍນຳກັນ. ເລີ່ມຕົ້ນທຳອິດ ເຮົາເຂົ້າ Dashboard Appearance Theme Customize Front Page Selection One Product Selection. ໃນທີ່ນີ້ເຮົາຈະເຫັນໂຕນີ້ ຄຳວ່າ Hot Deal ນີ້ເກີດຂຶ້ນມາ. Hot Deal ນີ້ໝາຍເຖິງໂຕນີ້ ເຮົາສາມາດປ່ຽນແປງ ຫຼື ຕັ້ງຊື່ໃໝ່ໄດ້. Don't miss out the gap best price ມັນເປັນຂຽນຂຶ້ນມາກໍຄິດວ່າມັນເໝາະສົມ ແທດເໝາະກັບເຮົາເນາະ. ເວລານີ້ເຮົາສາມາດຕັ້ງຂຶ້ນມາໃໝ່ໄດ້ເນາະ. ຢ່າງເຊັ່ນວ່າເຮົາຕ້ອງການໃຫ້ເລີ່ມບໍ່ໃຫ້ມັນເກີນວັນທີ 20 ເດືອນ 2 ເນາະ. ນີ້ເນາະ ເວລາມັນກໍຊິອອກມານີ້ເລີຍ ອີກ 8 ຊົ່ວໂມງ ອີກ 8 ມື້ 2 ຊົ່ວໂມງ ມັນກໍຈະຂຶ້ນມາແນວນີ້ເນາະ. ລິງເຮົາຊິໄປໃຫ້ໂຕ Hot Deal ໂຕນີ້ ກ່ຽວກັບໂປຣໂມຊັນນີ້ ເຮົາສາມາດໃສ່ເຂົ້າໄປເລີຍວ່າເຮົາເອົາສິນຄ້ານັ້ນມາຈາກໃສ. ຍົກຕົວຢ່າງວ່າເຮົາເອົາສິນຄ້າມາຈາກ My Shop ນີ້ເນາະ ເຮົາກໍເຂົ້າມາ copy ເອົາລິງໂຕນີ້ ແລ້ວເຮົາເອົາລິງມາໃສ່ນີ້. ໃນເລື່ອນລົງມາບາດນີ້ ຫຼັງຈາກທີ່ເຮົາຕັ້ງໂຕນີ້ ເລື່ອນລົງມາ ມັນກໍຈະມາເຂົ້າຊ່ອງໂປຣໂມຊັນໂຕນີ້. ໃນຊ່ອງໂປຣໂມຊັນນີ້ ເຮົາຈະເວົ້າເລື່ອງຂອງຜັກເນາະ Vegetable Product ເຮົາຈະຂຽນໃສ່ຫົວຂໍ້ 30% ຫຼື ເຮົາຈະບອກວ່າເປັນຫຼຸດ 50% ກໍໄດ້. ປັບໃໝ່ ປ່ຽນເປັນ 50% Everyday from Fruit from Hungary ໝາຍຄວາມວ່າຜະລິດຕະພັນທີ່ວ່າມາຈາກຮັງກາຣີ ແລະ ໂຕນີ້ເບື້ອງຂວາມື Banner 100 Fresh Cook Everyday ເຮົາໃສ່ Cook it Everyday ນີ້ Fresh Cook Everyday Tasty Steak from our Student Chef ນີ້ເນາະ ເຮົາສາມາດທີ່ ເພາະວ່າເປົ້າໝາຍເຮົາຈະໃຫ້ນັກສຶກສາສາມາດຂາຍຜະລິດຕະພັນໄດ້. ຫຼັງຈາກສຳເລັດເນາະ ເຮົາກໍສາມາດກົດ Publish. ເຫັນບໍ່? ບາດນີ້ມັນປ່ຽນແລ້ວເນາະ ຫຼັງຈາກມັນມີໂມງມີເວລາ ແລ້ວກໍ Everyday Fresh from Hungary ສ່ວນຫຼຸດ 50% 100% Cook Everyday Tasty Steak from our Student ຈົບໄປແລ້ວເນາະ One Product Selection ທີ່ວ່າເຮົາເຮັດເອົາໄວ້ເຮັດໂປຣໂມຊັນ. ແລ້ວເຮົາຈະມາພົບກັນໃໝ່ໃນຄລິບຕໍ່ໄປ. ລາກ່ອນ.